ສະບາຍດີທຸກທ່ານທີ່ສົນໃຈເລື່ອງບິດຄອຍນະ. ຂ້າພະເຈົ້າຈະມາອະທິບາຍກ່ຽວກັບເວັບເກັບບິດຄອຍ ແລ້ວກໍເປັນເວັບທີ່ຂ້າພະເຈົ້າຫຼິ້ນມາດົນນານເຕີບແລ້ວ ໄດ້ 3 ປີກວ່າມານີ້ແລ້ວ. ຕັ້ງແຕ່ຮູ້ຫຼິ້ນພວກຄຣິບໂຕເຄີເຣນຊີ ກໍພໍຫຼິ້ນໂຕນີ້ມານານເຕີບແລ້ວ. ໂຕນີ້ຫຼາຍຄົນອາດຈະຮູ້ເນາະ, ແຕ່ວ່າຖ້າຄົນທີ່ບໍ່ເຄີຍຫຼິ້ນພວກໄຮໂລອາດຈະບໍ່ຮູ້. ແຕ່ໂຕນີ້ນະ ມັນມີຢູ່ສາມຊ່ອງທາງ, ສາມຊ່ອງທາງໃຫ້ເຮົາເລືອກວ່າເຮົາຈະເລືອກຄວາມສ່ຽງແບບໃດ. ແຕ່ສາມຊ່ອງທາງນີ້ຄວາມສ່ຽງນະ ອາດຈະແຕກຕ່າງກັນເນາະ, ແຕກຕ່າງກັນ. ແລ້ວມີອີກໂຕຈະບໍ່ມີຄວາມສ່ຽງເລີຍ, ໂຕນັ້ນຄືໜ້າປັດຈຸບັນທີ່ກຳລັງນັບຕົວເລກຖອຍຫຼັງ. ຄືເຮົາຈະໄດ້ຮັບເທົ່ານີ້ຊາໂຕຊິທຸກໆຊົ່ວໂມງ ຕາມຕົວເລກ. ຖ້າເວລາທີ່ມັນຣູນ ຫຼືວ່າຊົ່ວໂມງໃດເຮົາຄລິກໄປຖືກຕົວເລກນີ້ລົງໄປເຖິງສູນ ເຮົາຈະໄດ້ຕົວນີ້. ແຕ່ຖ້າເຮົາຖືກລະຫວ່າງເລກຊ່ວງນີ້ ມັນຈະໄດ້ຕົວນີ້, ຖືກເລກຊ່ວງນີ້ ເຮົາຈະໄດ້ຮັບຕົວນີ້ເນາະ. ລາຍຊົ່ວໂມງ ລາຍຊົ່ວໂມງເດີ ທຸກຄົນເຂົ້າໃຈວ່າມັນເປັນລາຍຊົ່ວໂມງນີ້ນະ. ນີ້ຄືການຮັບຟຣີເລີຍ. ແຕ່ອີກຢ່າງໜຶ່ງ ໂຕນີ້ຈະບໍ່ມີຄວາມສ່ຽງໃດໆເລີຍ, ບໍ່ຕ້ອງກັງວົນເຖິງເລື່ອງທຶນວ່າເຮົາຈະໄປຝາກເຂົ້າ. ໂຕນີ້ຂ້າພະເຈົ້າກໍລົງຫຼາຍແລ້ວ, ລົງແບບວ່າລົງໄປນະ, ຕອນທຳອິດກໍເກັບພວກນີ້ແຫຼະ, ເກັບພວກນີ້ ມັນບໍ່ມີຄວາມສ່ຽງ. ແຕ່ຕອນທີ່ໄປຫຼິ້ນໄຮໂລນະ, ທຸກຄົນທີ່ບໍ່ມັກຄວາມສ່ຽງບໍ່ຕ້ອງໄປຫຼິ້ນໄຮໂລເລີຍ, ເພາະວ່າໄຮໂລນີ້ມັນຈະເປັນແບບເກມທີ່ທຸກຄົນຮູ້ຈັກກັນມາແລ້ວ. ຍ້ອນຫຍັງເຂົາເຈົ້າຈຶ່ງເອົາສູງ ເອົາຫຼາຍຂະໜາດນີ້? ຍ້ອນວ່າ ແຕ່ການໃຫ້ໂຕນີ້ນະ ຈະອະທິບາຍໃຫ້ໝົດໂຕນີ້ກ່ອນເນາະ. ການໃຫ້ໂຕນີ້ຈະຂຶ້ນກັບແຕ່ລະບັນຊີ, ບັນຊີເປີດໃໝ່ນີ້ ບາງຄັ້ງອາດຈະໄດ້ຢູ່ 25 ແນ່ ຕອນນີ້ໄດ້ລະ. ຕອນນີ້ ຮຸ່ນໂຕນີ້ນະ ມັນນັບຖອຍຫຼັງ ທຸກໆຊົ່ວໂມງເຮົາຈຶ່ງໄດ້ເກັບເນາະ. ຈະອະທິບາຍໃຫ້ລາຍລະອຽດໄປທັງໝົດເລີຍ ແລ້ວໃຫ້ທຸກຄົນໃຜທີ່ໄດ້ຟັງນີ້ກໍ ຖ້າຍັງບໍ່ທັນຮູ້ຊະ ແຕ່ອາດມີຫຼາຍຄົນຮູ້ແລ້ວເນາະ, ອາດມີຫຼາຍຄົນຮູ້ແລ້ວ, ແຕ່ນີ້ຂ້າພະເຈົ້າຈະອະທິບາຍສະເພາະຜູ້ທີ່ຍັງບໍ່ທັນຮູ້ ແລ້ວກໍຜູ້ທີ່ມັກເລື່ອງບິດຄອຍນະ. ຖ້າຜູ້ທີ່ບໍ່ມັກເລື່ອງບິດຄອຍກໍບໍ່ຕ້ອງມາກ່ຽວກໍໄດ້ ເພາະວ່າຟັງໄປກໍບໍ່ເຂົ້າເລື່ອງຫຍັງເນາະ. ໂອເຄ ແລ້ວໂຕທີ່ເຂົາເອົາຂະໜາດນີ້ ຢູ່ໃນບັນຊີຂ້ອຍແມ່ນຕອນນີ້ຈະໄດ້ຂະໜາດນີ້, ແຕ່ຖ້າເຮົາບໍ່ນັ້ນ ເຮົາບໍ່ໄປຄລິກຕົວຣີວອດນີ້ນະ, ເຮົາບໍ່ລົງທຶນໄປເພື່ອໄປຄລິກຕົວນີ້ ອາດຈະໄດ້ນ້ອຍ. ແຕ່ຂ້າພະເຈົ້າຕົວນີ້ ຜ່ານມາຂ້າພະເຈົ້າເຄີຍລົງທຶນໄປແລ້ວ ລົງໄປຝາກຕົວນີ້ນະ ຝາກເອົາ 4% ຕໍ່ເດືອນ. ແຕ່ນັບຈາກປີ 2017 ເດືອນ ປະມານເດືອນ 4 ເດືອນ 5 ເດືອນ 6 ນັ້ນມາລະ ມັນບໍ່ໄດ້ຕາມຕົວນີ້ແລ້ວນະ. ອັນຕອນທຳອິດແມ່ນໄດ້ໄດ 4% ຕໍ່ເດືອນ, ເຮົາລົງແນວໃດກໍໄດ້ 4% ຕໍ່ເດືອນເລີຍ. ແຕ່ຕອນນີ້ 1 ປີນະ 1 ປີຈຶ່ງໄດ້ 4% ເທົ່າກັບເຮົາຝາກຢູ່ທະນາຄານ. ມັນບໍ່ມີຄວາມສ່ຽງ ເປີເຊັນນ້ອຍເນາະ, ມັນບໍ່ມີຄວາມສ່ຽງ. ຕົວນີ້ນະ ເຮົາສາມາດແບບຖືຫຸ້ນກັບເຂົາເລີຍ. ເຮົາມີຫຼາຍ ເຮົາກໍສາມາດເອົາບິດຄອຍມາເກັບໄວ້ຢູ່ນີ້ກໍໄດ້ ຖ້າເຮົາບໍ່ຢ້ານຄວາມສ່ຽງນະເນາະ. ແຕ່ຕົວນີ້ກໍຂ້າພະເຈົ້າກໍເວົ້າໄປນະ, ທຸກໆເດືອນໃນລາຍວັນເຮົາຈະໄດ້ເທົ່ານີ້. ຖ້າເຮົາມີຢູ່ 0.1 ບິດຄອຍ ແລ້ວທຸກຄົນຈະໄປໄລ່ເອງ. ແລ້ວລາຍເດືອນເຮົາໄດ້ເທົ່ານີ້, ແລ້ວລາຍປີເຮົາໄດ້ເທົ່ານີ້ນະ, ມັນ 4% ເດ້ ນີ້ເທົ່າກັບ 4% ຂອງຕົວນີ້. ແຕ່ເມື່ອກ່ອນນັ້ນມັນໄດ້ເຕັມເດີ, ເມື່ອກ່ອນນັ້ນແມ່ນ 1 ເດືອນນະ ຖ້າເຮົາລົງເທົ່ານີ້ລະ ໂອ້ ຂະໜາດນີ້ນະ, ເຮົາລົງແລ້ວມັນຈະໄດ້ຢູ່ເປັນແສນບໍ ເປັນແສນຊາໂຕຊິນະ. ແຕ່ຕອນນີ້ມັນບິດຄອຍຂຶ້ນສູງ, ທຸກໂຕສະກຸນເງິນຂຶ້ນສູງເນາະ, ເຂົາຈຶ່ງບໍ່ຈ່າຍຕາມຕົວນີ້ນະ, ເຂົາບໍ່ຈ່າຍຕາມຕົວນີ້. ຈະອະທິບາຍຄ່າວໆໃຫ້ຮູ້ແລ້ວ. ທີ່ຈິງແລ້ວຖ້າໃຜໄດ້ລົງນະ ໄປສຳຜັດຕົວຈິງເອົາເນາະ, ອາດຈະເຂົ້າໃຈເລິກກວ່າຄຳອະທິບາຍ. ນີ້ຄືຄຳຊີ້ນຳໃຫ້ທຸກຄົນໄປຮູ້ຈັກວ່າແນວໃດເທົ່ານັ້ນ. ພຽງແຕ່ເຮົາຝາກມານີ້ ກໍໄດ້ແລ້ວ ກໍໄດ້ດອກເບ້ຍໂຕນີ້ເປັນລາຍເດືອນລາຍວັນມາແລ້ວ. ແຕ່ຖ້າເຮົາບໍ່ຝາກນະ ເຮົາໄປຫຼິ້ນໂຕນີ້ໃຫ້ມັນໄດ້ຫຼາຍໆມານະ ມັນກໍໄດ້ຢູ່ແລ້ວ ມັນກໍຄິດຕາມເປີເຊັນໂຕນີ້ຢູ່ແລ້ວນະ. ແຕ່ມັນຈະໄດ້ຊ້າ ຖ້າເຮົາໄປລໍຖ້າຢູ່ຫຼາຍຊົ່ວໂມງນີ້ນະ. ແຕ່ທຽບໃສ່ເວັບອື່ນໆນີ້ ໂຕນີ້ໝັ້ນຄົງກວ່າໃດ ຕາມທີ່ຂ້າພະເຈົ້າເຄີຍຫຼິ້ນມາຕັ້ງເປັນ 3 ປີກວ່ານີ້ ຕັ້ງແຕ່ຫຼິ້ນບິດຄອຍມາ ກໍຫຼິ້ນໂຕນີ້ມາພ້ອມ ມາຮອດທຸກວັນນີ້. ຂ້າພະເຈົ້າຫຼິ້ນໄດ້ເທົ່າໃດຕໍ່ຊົ່ວໂມງ ແລ້ວກໍເອົາມາຫຼິ້ນໄຮໂລ ມາຫຼິ້ນໄຮໂລມັນກໍເສຍນະ. ນີ້ຄື ເພາະວ່າໄຮໂລຕອນໄດ້ດີໃດ໋. ຕອນນີ້ຂ້າພະເຈົ້າເຄີຍລົງທີ່ເທົ່ານີ້ນະ ແບບລົງປະມານ 100,000 ຊາໂຕຊິ ໄດ້ຮອດ 0.1 0.2 ກໍມີນະ ໄດ້ຫຼາຍເປັນແສນເປີເຊັນ ຕໍ່ ແບບວ່າຕໍ່ 2-3-4 ຊົ່ວໂມງເທົ່ານັ້ນກໍໄດ້. ແຕ່ເວລາທີ່ເສຍແລ້ວປຶບ ໄປປັບເລີຍນະ. ໂຕນີ້ນະ ມັນຄືເຮົາຕໍ່ຝ້າຍ ເພາະວ່າມັນຄືຄາຊິໂນ. ໃຜເຄີຍຫຼິ້ນຄາຊິໂນ ທີ່ມັນຄືຄາຊິໂນ ແຕ່ໂຕນີ້ມັນຈະມີໂອໂຕ້ເນາະ ໂອໂຕ້ເຮົາຫຼິ້ນຄືກັນ. ແຕ່ໂຕນີ້ນະ ໃຫ້ທຸກຄົນໄປສຶກສານຳຫຼັງເນາະ ເພາະວ່າໂຕນີ້ຂ້າພະເຈົ້າຈະບໍ່ສອນຫຼາຍເທົ່າໃດ ເພາະວ່າຂ້າພະເຈົ້າມີປະສົບການມາເລື່ອງນີ້ແລ້ວ. ແລ້ວຕອນທີ່ຂ້າພະເຈົ້າໄດ້ລາຍວັນນີ້ມາ ຂ້າພະເຈົ້າເອົາມາຫຼິ້ນນີ້ຄືບໍ່ພໍຫຼິ້ນນະ ກໍເລີຍຝາກເຂົາໃຫ້ມາຫຼິ້ນໂດຍສະເພາະໂຕນີ້ ຕອນທຳອິດເດ້. ນີ້ຄືປະຫວັດເປັນສະເຕັບ ສະເຕັບມາ ແລ້ວກໍມາລົງຫຼິ້ນໂຕນີ້ ກໍໄດ້ກຳໄລຫຼາຍ ກໍຖອນອອກ ຖອນອອກກຳໄລ. ຕອນນັ້ນເຄີຍລົງທີ່ 100,000 ຊາໂຕຊິ ໄດ້ຮອດ 0.1 0.2 ຕອນທີ່ປີ 2000 ຕົ້ນໆ ປີ 2017 ກັບປີ 2016 ນັ້ນ ຫຼິ້ນແມ່ນໄດ້ ເພາະວ່າຕອນນັ້ນລາຄາຍັງນ້ອຍເນາະ ເຮົາສາມາດຊື້ໄດ້ເດ້ ຊື້ປະມານເທົ່າທີ່ນັ້ນລະ ມັນຫຼິ້ນ ກໍຖອນອອກ ຖອນອອກແລ້ວມາຫຼິ້ນ ເອົາຈຸດທີ່ຍັງເຫຼືອມາຫຼິ້ນ ເສຍກໍກັບຄືນຝາກເຂົ້າຕື່ມອີກ ເຮັດໄປເຮັດມາສຸດທ້າຍກໍບໍ່ໄດ້ຫຍັງ ຍ້ອນວ່າກໍໄດ້ກຳໄລຫຼາຍແລ້ວ ແຕ່ບໍ່ຢຸດ ຫຼິ້ນຖ້າເສຍກໍກັບຝາກເຂົ້າມາອີກ ຖ້າໄດ້ກຳໄລກໍຖອນອອກ ແລ້ວຖ້າອັນເສຍກໍກັບເອົາໂຕທີ່ກຳໄລນັ້ນກັບຖົມມາອີກນະ ເຮັດໄປເຮັດມາສຸດທ້າຍກໍບໍ່ໄດ້ຫຍັງອີກຊັ້ນນະ. ແລ້ວນັ້ນຂ້າພະເຈົ້າຈະແນະນຳໃຫ້ທຸກຄົນຄວນພິຈາລະນາວ່າ ຕົວເອງຮັບໄດ້ຄວາມສ່ຽງເທົ່າໃດນະ. ສຳຄັນຄືໂຕນີ້ເດີ ສຳຄັນຄືໂຕນີ້ຈະບໍ່ມີຄວາມສ່ຽງໃດໆ ເພາະວ່າໂຕນີ້ບໍ່ໄດ້ລົງທຶນ. ຖ້າຜູ້ໃດລົງທຶນໄປຝາກ ເອົາບິດມາຝາກ ຝາກໄວ້ນີ້ກໍໄດ້ເນາະ ຫຼືວ່າຖ້າເຮົາບໍ່ຈຳເປັນຊື້ບິດດອກ ຈະເອົາເກັບເປັນລາຍວັນກ່ອນນະ ກໍເກັບເປັນລາຍວັນ ແຕ່ບໍ່ຮູ້ວ່າແນວໃດ ແຕ່ມີໝູ່ຫຼາຍໆຄົນທີ່ເຂົາເຈົ້າມາລົງນຳ ເຂົາບໍ່ຮູ້ວິທີລົງ ແລ້ວກໍເຂົາບໍ່ຮູ້ ເຂົາເຫັນຂ້າພະເຈົ້າເຮັດນີ້ ເຂົາເຈົ້າກໍສົນໃຈເຂົ້າມານະ ເປີດໃຫ້ເຂົາແມ່ນເປັນບັນຊີໃໝ່ທີ່ບໍ່ເຄີຍຝາກເຂົ້າເລີຍນະ ມັນຈະໄດ້ ບໍ່ເຄີຍຝາກເຂົ້າ ແລ້ວບໍ່ເຄີຍໄປຫຼິ້ນໂຕນີ້ເລີຍນະ ບໍລິສັດກໍບໍ່ຈ່າຍຫຼາຍໂຕນີ້ຕໍ່ຊົ່ວໂມງອີ່ຫຼີ. ແຕ່ບັນຊີຂ້ອຍນີ້ ບັນຊີຂ້າພະເຈົ້ານີ້ ມັນໄດ້ຢູ່ນີ້ຕໍ່ຊົ່ວໂມງ ທຸກໆຊົ່ວໂມງໄດ້ເທົ່ານີ້ ແຕ່ສ່ວນຫຼາຍຈະໄດ້ຖືກໂຕນີ້ນະ ຢາກໃຫ້ຖືກຈັກບາດໂຕທີ່ 10,000 ນີ້ ໄດ້ເທົ່ານີ້ມາຕໍ່ຊົ່ວໂມງ ໂອ້ ຄືຊິມ່ວນຫຼາຍນະ ແຕ່ໂຕນີ້ໂອກາດນ້ອຍທີ່ສຸດນະ ໂອກາດນ້ອຍທີ່ສຸດ ສ່ວນຫຼາຍຈະຖືກຢູ່ໂຕນີ້ ໄປຫາໂຕນີ້ນະ ຄືໂຊກດີຂອງຂ້າພະເຈົ້ານີ້ນະ ແຕ່ໂຕນີ້ຄືບໍ່ຖືກເລີຍນະ ພວກນີ້ມາບໍ່ເຄີຍຖືກເລີຍ ສ່ວນຫຼາຍຈະຖືກສອງໂຕນີ້ນະ. ອ້າວ ຄືມີສຽງອອກໆແອກໆຢູ່ເນາະ ມັນຫຼິ້ນເກມຫຍັງ ອໍ ໂຕນີ້ຄື ໂອເຄ ແລ້ວຕອນນີ້ ຖ້າໃຜບໍ່ຢາກມີຄວາມສ່ຽງ ຂ້າພະເຈົ້າແນະນຳໃຫ້ມາຫຼິ້ນແຕ່ໂຕນີ້ເດີ ມາຫຼິ້ນແຕ່ໂຕນີ້. ຊ່ອງທາງມີສາມຊ່ອງທາງ ຄື ໜຶ່ງ ມີໂຕນີ້ ໂຕນີ້ຈະໄດ້ຢູ່ແລ້ວ ບໍ່ມີຄວາມສ່ຽງ ໄດ້ໂຕນີ້ກໍເກັບໆໄປ ຖ້າໄດ້ຄືປະມານ ຂ້າພະເຈົ້ານີ້ ເອົານີ້ມາຄູນ 24 ຊົ່ວໂມງ ເພາະວ່າຂ້າພະເຈົ້າໃຊ້ບອດມາຫຼິ້ນ ແລ້ວຂ້າພະເຈົ້າບໍ່ຈຳເປັນທີ່ຈະມາລໍຖ້າຮອດຊົ່ວໂມງມາຄລິກ. ຂ້າພະເຈົ້າໄປເຮັດວຽກແລ້ວກໍປ່ອຍຄອມໄວ້ນີ້ ແລ້ວກໍເປີດບອດໄວ້ ຮອດຊົ່ວໂມງບອດກໍຄລິກໂຕນີ້ໃຫ້ຂ້າພະເຈົ້າເລີຍ ແລ້ວປ່ອຍໃຫ້ບອດ ເພາະວ່າຂ້າພະເຈົ້າມີບອດໂຕໜຶ່ງທີ່ຈະມາຄລິກໃຫ້ຂ້າພະເຈົ້ານະ ແລ້ວກໍໃຊ້ບອດນີ້ເປັນເຄື່ອງມືຊ່ວຍເລີຍ. ຂ້າພະເຈົ້າໄປເຮັດວຽກມາ ແລ້ວມາເບິ່ງໂຕນີ້ ໂອ້ ບ່ອນເຮັດວຽກໄດ້ດີເອີຍ. ແລ້ວເອົາໂຕນີ້ປະມານຄູນເອົາວ່າໄດ້ ມັນ 24 ຊົ່ວໂມງ ເຮົານອນແລ້ວກໍບ່ອນເຮັດວຽກໃຫ້ເຮົາ 24 ຊົ່ວໂມງ. ຕົວຢ່າງວ່າຊາໂຕຊິ 8 ຄູນກັບເທົ່າໃດ? ຄູນກັບ 24 ໄດ້ຢູ່ 19,000 ນີ້ ຖ້າ 24 ຊົ່ວໂມງ ຫຼືວ່າໜຶ່ງມື້ ຕໍ່ມື້ ບໍ່ຈຳເປັນຈະຕ້ອງໄປລົງທຶນເນາະ. ຖ້າເຮົາໄປລົງທຶນຂຸດນັ້ນກໍໄດ້ຢູ່ ຖ້າເຮົາມີທຶນຫຼາຍກໍໄດ້ຢູ່ເນາະ. ແຕ່ວ່າໂຕນີ້ມັນໄດ້ເປັນຫຼາຍຊົ່ວໂມງມາແລ້ວ ສຳລັບຂ້າພະເຈົ້າເນາະ ມັນເປັນຫຼາຍຊົ່ວໂມງມາແລ້ວ ໜຶ່ງມື້ກໍໄດ້ເທົ່ານີ້ແລ້ວ. ແລ້ວເອົາໂຕນີ້ມາຄູນ 30 ມື້ວ່າໄດ້ເທົ່າໃດ? 30 ມື້ໄດ້ຢູ່ 500,000 ແລ້ວມາຫານໃຫ້ 100 ລ້ານ 100 ລ້ານຊາໂຕຊິ ໄດ້ເທົ່າໃດ? ນີ້ໄດ້ 0.005 ໄດ້ 50 ປາຍໂດລາ. ແຕ່ຖ້າທຽບໃສ່ອັນປັດຈຸບັນເບິ່ງໄດ້ເທົ່າໃດ? ເອົາມາຄູນລາຄາ ຕົວຢ່າງວ່າລາຄາເທົ່ານີ້ເນາະ ໄດ້ຢູ່ 43 ໂດລາຕໍ່ເດືອນ. ໂອ້ ມັນກໍໂອເຄດີບໍ? ມັນຢູ່ລ້າໆກໍໄດ້ນີ້ ຕົງນີ້. ເພາະວ່າຕົວນີ້ຂ້າພະເຈົ້າເຄີຍຖອນໄປ ຖອນມາ ຖອນໄປ ຖອນມາແລ້ວນະ. ນີ້ຄືລອດເຕີຣີ ລອດເຕີຣີນີ້ຄືການແຂ່ງຂັນຂອງຕ່າງປະເທດເອງນະ ຄົນຕ່າງປະເທດ. ຜູ້ໄດ້ທີໜຶ່ງແມ່ນຈະໄດ້ເທົ່ານີ້ ນັບຖອຍຫຼັງ ທຸກໆອາທິດເປັນລອດເຕີຣີ ຫຼືເປັນການແຂ່ງຂັນລາຍອາທິດ ທຸກອາທິດເລີຍ. ຖ້າໃຜ ແນະນຳໄດ້ພວກມະຫາເສດຖີມາຫຼິ້ນຫຼາຍນະ ເຈົ້າກໍຕິດອັນດັບໜຶ່ງນີ້ນະ. ໂອເຄ ຕົວນີ້ຈະອະທິບາຍຄ່າວໆໄດ້ ເວລາທີ່ໃຜໄດ້ຮູ້ຈັກແລ້ວກໍໄປສຶກສາເອົາເອງເນາະ ທຸກຢ່າງນະ. ແລ້ວບໍ່ເຂົ້າໃຈກໍແຊັດຫາຂ້າພະເຈົ້າເລີຍນະ. ເພາະວ່ານັ້ນ ຕົວນີ້ກໍເປັນຕົວທີ່ຂ້າພະເຈົ້າກໍເຄີຍຖອນມາຫຼາຍຄັ້ງແລ້ວນະ ແຕ່ບໍ່ຮູ້ວ່າຄົນອື່ນເດ ເຂົາຈະຖອນໄດ້ຂ້າພະເຈົ້າບໍ່ຊັ້ນນະ. ຕົວນີ້ນະ ຕົວນີ້ຈະບໍ່ແມ່ນຕົວະເນາະ ເພາະວ່າຂ້າພະເຈົ້າເຮັດຫຍັງກໍຈະບໍ່ຕົວະ ສ່ວນຫຼາຍຈະເປັນຄວາມຈິງ. ຖ້າໂຕໃນຕົວນີ້ ຄືພວກທີ່ໄດ້ທີໜຶ່ງ ທີສອງ ທີສາມໄປນັ້ນນະ ໄດ້ລາງວັນຕໍ່ລາຍອາທິດນະ ແບບຊີ້ໄປນະ. ໂອເຄ ແລ້ວຕອນນີ້ກໍອະທິບາຍຄ່າວໆນີ້ນະ ໃຫ້ທຸກຄົນໄປຄິດເອງເນາະ ໄປສຶກສາເອົາເອງກ່ອນນະ ວ່າເຮົາຈະຮັບຄວາມສ່ຽງໄດ້ແນວໃດນະ. ຕອນນີ້ນະ ທີ່ຈິງແລ້ວທຸກຄົນຕ້ອງໄດ້ມາຄລິກ ແຕ່ຂ້າພະເຈົ້າຈະເປີດບອດ ແລ້ວບອດຈະເຮັດວຽກເຮັດການໃຫ້ຂ້າພະເຈົ້ານະ. ໂອເຄ ຕອນນີ້ເບິ່ງ ຂ້າພະເຈົ້າເອົາຕົວນີ້ໄປບວກໃສ່ນີ້ໄດ້ເທົ່າໃດ? ໄດ້ 17834. ຖ້າເອົາໄດ້ຕົວນີ້ເປັນລາຍຊົ່ວໂມງໄປ. ໂອເຄ ເປີດບອດໄປຄັບ ປຸບ ປຸບ ບອດເຮັດວຽກເຮັດການນະ. ຕອນນີ້ເຮັດແລ້ວນະ ບອດເຮັດໄດ້ ຂ້າພະເຈົ້າບໍ່ໄດ້ຄລິກຫຍັງ. ເວລາເປີດບອດໄປນະ ບອດຈະຄລິກຕະຫຼອດນະ ບອດຈະຄລິກຕະຫຼອດ. ເຖິງວ່າເຮົາບໍ່ຄລິກແລ້ວ ບອດມັນກໍເຮັດວຽກຕະຫຼອດ ແລ້ວເຮັດໃຫ້ແຖບນີ້ມັນຈະເໜັງຂຶ້ນເໜັງລົງ ຍ້ອນວ່າບອດເຮັດທຳງານເດ້ ບອດທຳງານນີ້ນະ. ແລ້ວຂ້າພະເຈົ້າກໍເປີດຄອມນີ້ໄວ້ຢູ່ 24 ຊົ່ວໂມງ ໃຫ້ມັນເຮັດວຽກເຮັດການໄປເລີຍນະ. ໃຫ້ຂ້າພະເຈົ້າກໍໄດ້ຄ່າ ປະມານຖ້າ 400,000 ນັ້ນ ກໍໄດ້ຄ່າເຊົ່າຫ້ອງຢູ່ແລ້ວທີ່ບອກນະ. ຂ້າພະເຈົ້າຢູ່ທີ່ດົງໂດກນີ້ນະ ແລ້ວກໍໃຊ້ແບບຊີ້ໄປກໍໄດ້. ແຕ່ຜ່ານມາຂ້າພະເຈົ້າມັກເອົາໄປຫຼິ້ນຕົວໄຮໂລນີ້ ເຮົາເກັບບໍ່ໄດ້ນະ. ແລ້ວທຸກຄົນຖ້າມີທຶນຫຼາຍ ໄປຫຼິ້ນຕົວນີ້ ຫຼິ້ນນ້ອຍໆ ມັນກໍໄດ້ກຳໄລເດ້. ຖ້າມີທຶນໜ້ອຍນີ້ ເຮົາໄປຫຼິ້ນ ເຮົາຕ້ອງ ສ່ວນຫຼາຍຈະເສຍເນາະ. ແລ້ວຂ້າພະເຈົ້າຈະບໍ່ແນະນຳໃຫ້ທຸກຄົນໄປຫຼິ້ນຕົວນີ້ຫຼາຍນະ. ຈະແນະນຳໃຫ້ເກັບແບບຊີ້ກ່ອນ ຫຼືວ່າຝາກເງິນເຂົ້າບໍ ແລ້ວຫຼາຍໜ້ອຍເຮົາຈຶ່ງໄປຫຼິ້ນບໍນະ. ເຮົາໄປຫຼິ້ນມີອໍໂຕ້ກັບມີຄລິກເອງເດີ ຕົວນີ້ນະ. ນະ ອະທິບາຍຄ່າວໆໃຫ້ທຸກຄົນ ຕາມຄວາມສ່ຽງຂອງທຸກຄົນທີ່ຈະຫຼິ້ນ ຫຼືວ່າຈະເອົາຟຣີບໍ ຈະຝາກເງິນໄປຝາກນີ້ລະ ແນວໃດກໍຕາມນະ. ໂອເຄ ແລ້ວເທົ່ານີ້ເນາະ ໃຫ້ພົບກັນໃນຄັ້ງໜ້າທີ່ທຸກຄົນບໍ່ເຂົ້າໃຈ ແລ້ວກໍຖ້າໃຜເຄີຍຫຼິ້ນແລ້ວກໍເຂົ້າໃຈ ຈະບໍ່ຖາມນະ. ຖ້າຜູ້ໃດ ບໍ່ເຂົ້າໃຈກໍຖາມ ກໍບໍ່ເປັນຫຍັງເດີ. ຂ້າພະເຈົ້າກໍເປັນຄົນທີ່ເຄີຍສອນກ່ຽວກັບເລື່ອງຄຣິບໂຕບໍ ເລື່ອງການເທຣດຫຸ້ນ Forex ບໍ ນັ້ນມາແລ້ວນະ. ໂອເຄ ຂໍໃຫ້ທຸກຄົນໂຊກດີ ລ່ຳລວຍ ມີກຳໄລເດີ. ລາກ່ອນ.